ສະຫວັນນະເຂດເຂັ້ມງວດກວດການ້ຳໜັກລົດບັນທຸກສະເພາະກິດຕາມເສັ້ນທາງຫຼວງແຫ່ງຊາດ. ວິທະຍຸກະຈາຍສຽງແຂວງສະຫວັນນະເຂດລາຍງານວ່າ ວັນທີ 3 ມິຖຸນາ 2025 ໜ່ວຍງານຄຸ້ມຄອງນ້ຳໜັກລົດບັນທຸກປະຈຳແຂວງສະຫວັນນະເຂດ ສົມທົບກັບພະແນກໂຍທາທິການ ແລະ ຂົນສົ່ງແຂວງ, ຫ້ອງການໂຍທາທິການ ແລະ ຂົນສົ່ງ ແລະ ຫ້ອງການ ປກສ ນະຄອນໄກສອນພົມວິຫານ ໄດ້ລົງກວດການ້ຳໜັກລົດບັນທຸກສະເພາະກິດ ຕາມເສັ້ນທາງຫຼວງແຫ່ງຊາດ ພາຍໃນຂອບເຂດນະຄອນໄກສອນພົມວິຫານ ຄື ເສັ້ນທາງເລກທີ 9, 9B, 11, 11E, 9A ແລະ 13S. ການເຄື່ອນໄຫວວຽກງານນີ້ແມ່ນເລີ່ມຈັດຕັ້ງປະຕິບັດແຕ່ວັນທີ 3 ມິຖຸນາ 2025 ເປັນຕົ້ນໄປ ຕາມແຕ່ລະເສັ້ນທາງ, ໂດຍອີງຕາມແຈ້ງການຂອງກະຊວງໂຍທາທິການ ແລະ ຂົນສົ່ງເລກທີ 14861/ຍທຂ ແຈ້ງການເລື່ອງ ການຈັດຕັ້ງປະຕິບັດວຽກງານຄຸ້ມຄອງນ້ຳໜັກລົດບັນທຸກ ແລະ ມາດຕະການຕໍ່ຜູ້ລະເມີດຂໍ້ຕົກລົງ ວ່າດ້ວຍການອະນຸມັດນ້ຳໜັກລວມສູງສຸດຂອງລົດບັນທຸກຕາມທາງຫຼວງ. ທັງນີ້ກໍເພື່ອເປັນການຄຸ້ມຄອງນ້ຳໜັກລົດບັນທຸກໃຫ້ສອດຄ່ອງກັບລະບຽບການ ແລະ ກົດໝາຍ, ເປັນການປົກປັກຮັກສາທາງຫຼວງໃຫ້ນຳໃຊ້ໄດ້ຍາວນານ, ຫຼີກເວັ້ນການສ້າງຄວາມເສຍຫາຍ ແລະ ເປ່ເພຂອງທາງຫຼວງ, ຫຼຸດຜ່ອນການໃຊ້ງົບປະມານຂອງລັດໃນການບູລະນະຮັກສາ ແລະ ສ້ອມແປງ, ພ້ອມທັງຫຼຸດຜ່ອນການເກີດອຸບັດຕິເຫດ. ຖ້າຫາກວ່າຜູ້ໃດລະເມີດບັນທຸກນ້ຳໜັກເກີນ, ແມ່ນຈະໄດ້ຖືກກ່າວເຕືອນ ແລະ ປັບໃໝຕາມລະບຽບການ.